ພິທີປະກາດການແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 3 ກໍລະກົດ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພົນໂທ ສາຍໃຈ ກົມມະສິດ ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນພິທີໄດ້ຜ່ານຂໍ້ຕົກລົງຈຳນວນສາມສະບັບຄື ໜຶ່ງ ຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານຢູ່ກອງບັນຊາການທະຫານນະຄອນຫຼວງວຽງຈັນ ພັກການເພື່ອກຽມຮັບບຳນານ, ໂດຍຕົກລົງອະນຸມັດໃຫ້ສະຫາຍ ພັນເອກ ວັນໄຊ ສິລິປັນຍາ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ພັກການເພື່ອກຽມຮັບບຳນານ. ສອງ ຜ່ານຂໍ້ຕົກລົງຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ວ່າດ້ວຍການແຕ່ງຕັ້ງສະຫາຍ ພັນເອກ ສິດ ພົມມະຄັນ ເປັນຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ສາມ ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ເຊິ່ງປະກອບດ້ວຍບັນດາສະຫາຍດັ່ງນີ້: ໜຶ່ງ ສະຫາຍ ອາດສະພັງທອງ ສີພັນດອນ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ສອງ ສະຫາຍ ສິລິລາດ ທົງສິນ ທອງເພັງ ຮອງປະທານ. ສາມ ສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ເປັນຮອງປະທານ ທັງເປັນຜູ້ປະຈຳການ. ສີ່ ສະຫາຍ ພົນຈັດຕະວາ ບົວພັນ ຟອງມະນີ ເປັນຮອງປະທານ. ຫ້າ ສະຫາຍ ທະວີໄຊ ເໝົາຊົມພູ ເປັນກຳມະການ. ຫົກ ສະຫາຍ ນາງ ວິໄລວອນ ຈັນທະລາຕີ ເປັນກຳມະການ. ເຈັດ ສະຫາຍ ສິນລະປະກອນ ພົມມະໄຊສີ ເປັນກຳມະການ. ແປດ ສະຫາຍ ພັນເອກ ບຸນທັນ ໄຊມຸງຄຸນ ເປັນກຳມະການ. ເກົ້າ ສະຫາຍ ພັນເອກ ສິດ ພົມມະຄັນ ເປັນກຳມະການ. ໃນພິທີ ທ່ານ ພົນໂທ ສາຍໃຈ ກົມມະສິດ ຍັງໄດ້ຂຶ້ນມອບຂໍ້ຕົກລົງແຕ່ງຕັ້ງ ແລະ ຕາງໜ້າຮັບໂດຍທ່ານ ອາດສະພັງທອງ ສີພັນດອນ. ຈາກນັ້ນກໍໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກປະທານອີກດ້ວຍ. ຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 3 ກໍລະກົດ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພົນໂທ ສາຍໃຈ ກົມມະສິດ ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນພິທີໄດ້ຜ່ານຂໍ້ຕົກລົງຈຳນວນສາມສະບັບຄື ໜຶ່ງ ຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານຢູ່ກອງບັນຊາການທະຫານນະຄອນຫຼວງວຽງຈັນ ພັກການເພື່ອກຽມຮັບບຳນານ, ໂດຍຕົກລົງອະນຸມັດໃຫ້ສະຫາຍ ພັນເອກ ວັນໄຊ ສິລິປັນຍາ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ພັກການເພື່ອກຽມຮັບບຳນານ. ສອງ ຜ່ານຂໍ້ຕົກລົງຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ວ່າດ້ວຍການແຕ່ງຕັ້ງສະຫາຍ ພັນເອກ ສິດ ພົມມະຄັນ ເປັນຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ສາມ ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ເຊິ່ງປະກອບດ້ວຍບັນດາສະຫາຍດັ່ງນີ້: ໜຶ່ງ ສະຫາຍ ອາດສະພັງທອງ ສີພັນດອນ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ສອງ ສະຫາຍ ສິລິລາດ ທົງສິນ ທອງເພັງ ຮອງປະທານ. ສາມ ສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ເປັນຮອງປະທານ ທັງເປັນຜູ້ປະຈຳການ. ສີ່ ສະຫາຍ ພົນຈັດຕະວາ ບົວພັນ ຟອງມະນີ ເປັນຮອງປະທານ. ຫ້າ ສະຫາຍ ທະວີໄຊ ເໝົາຊົມພູ ເປັນກຳມະການ. ຫົກ ສະຫາຍ ນາງ ວິໄລວອນ ຈັນທະລາຕີ ເປັນກຳມະການ. ເຈັດ ສະຫາຍ ສິນລະປະກອນ ພົມມະໄຊສີ ເປັນກຳມະການ. ແປດ ສະຫາຍ ພັນເອກ ບຸນທັນ ໄຊມຸງຄຸນ ເປັນກຳມະການ. ເກົ້າ ສະຫາຍ ພັນເອກ ສິດ ພົມມະຄັນ ເປັນກຳມະການ. ໃນພິທີ ທ່ານ ພົນໂທ ສາຍໃຈ ກົມມະສິດ ຍັງໄດ້ຂຶ້ນມອບຂໍ້ຕົກລົງແຕ່ງຕັ້ງ ແລະ ຕາງໜ້າຮັບໂດຍທ່ານ ອາດສະພັງທອງ ສີພັນດອນ. ຈາກນັ້ນກໍໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກປະທານອີກດ້ວຍ. ຄຸ້ມຄອງບໍລິຫານພາຍໃນຊຸມຊົນ. ຕາແສງແມ່ນເຂດການປົກຄອງທ້ອງຖິ່ນຂັ້ນລຸ່ມສຸດທີ່ຂຶ້ນກັບເມືອງ ຫຼື ນະຄອນ, ເຊິ່ງປະກອບດ້ວຍຫຼາຍບ້ານ. ສະເພາະບ້ານແມ່ນການຈັດຕັ້ງຊຸມຊົນເພື່ອຄຸ້ມຄອງບໍລິຫານພາຍໃນຊຸມຊົນ, ປະກອບດ້ວຍຫຼາຍຄອບຄົວ, ມີເຂດນ້ຳ, ແດນດິນທີ່ລັດມອບສິດໃຫ້ປົກປັກຮັກສາ, ພັດທະນາ ແລະ ນຳໃຊ້. ຄະນະກຳມະການປົກຄອງຕາແສງແມ່ນອົງການບໍລິຫານຂັ້ນລຸ່ມສຸດຂອງອົງການປົກຄອງທ້ອງຖິ່ນ, ມີພາລະບົດບາດຄຸ້ມຄອງບໍລິຫານລັດທາງດ້ານການເມືອງ, ການປົກຄອງ, ເສດຖະກິດ, ວັດທະນະທຳ, ສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດ, ສິ່ງແວດລ້ອມ ແລະ ຊັບພະຍາກອນອື່ນໃນທ້ອງຖິ່ນຕົນ ຕາມການແບ່ງຂັ້ນຄຸ້ມຄອງ, ຊີ້ນຳກວດກາການຈັດຕັ້ງປະຕິບັດແຜນພັດທະນາບ້ານໃນຂອບເຂດການຄຸ້ມຄອງຂອງຕົນ. ສະນັ້ນ, ຄະນະກຳມະການປົກຄອງຕາແສງຕ້ອງເປັນເຈົ້າການທີ່ສຸດໃນການປະຕິບັດພາລະບົດບາດຂອງຕົນ ເປັນຕົ້ນ: ໜຶ່ງ, ເຜີຍແຜ່ເຊື່ອມຊຶມ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍຂອງຂັ້ນເທິງ. ສອງ, ສ້າງ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງຕາແສງ. ສາມ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ປາກົດການຫຍໍ້ທໍ້ໃນສັງຄົມໃນຂອບເຂດຕົນເອງຮັບຜິດຊອບ. ສີ່, ຊຸກຍູ້ປຸກລະດົມອຳນວຍຄວາມສະດວກກ່ຽວກັບວຽກງານເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນທ້ອງຖິ່ນ. ຫ້າ, ຈັດຕັ້ງອຳນວຍ, ຄວບຄຸມ ແລະ ຕິດຕາມກວດກາການເຄື່ອນໄຫວປະຕິບັດໜ້າທີ່ຂອງໜ່ວຍງານຕາແສງ ແລະ ຂອງບ້ານ. ຫົກ, ໂຄສະນາເຜີຍແຜ່ ແລະ ໃຫ້ຄວາມຮູ້ກ່ຽວກັບວຽກງານສຸຂະອະນາໄມແກ່ປະຊາຊົນ, ສົ່ງເສີມດ້ານສາທາລະນະສຸກ, ພັດທະນາການສຶກສາ, ກິລາ, ກາຍະກຳ ແລະ ສິດສະເໝີພາບລະຫວ່າງຍິງຊາຍ. ເຈັດ, ປົກປັກຮັກສາ, ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ທ້ອງຖິ່ນ ແລະ ເຜົ່າ, ສົ່ງເສີມການພັດທະນາສີມືແຮງງານ ແລະ ຄຸ້ມຄອງແຮງງານຕາມພາລະບົດບາດ ແລະ ຕາມການແບ່ງຂັ້ນຄຸ້ມຄອງ. ແປດ, ເສີມຂະຫຍາຍຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ແລະ ທຸກຊັ້ນຄົນໃນສັງຄົມ, ຄຸ້ມຄອງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ, ຄົນບໍ່ມີສັນຊາດ, ວຽກງານເຜົ່າ ແລະ ສາສະໜາ, ປັບປຸງຊີວິດການເປັນຢູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ເກົ້າ, ຄຸ້ມຄອງ ແລະ ປົກປັກຮັກສາຊັບພະຍາກອນທຳມະຊາດ, ສິ່ງແວດລ້ອມ ຕາມການແບ່ງຂັ້ນຄຸ້ມຄອງ ເພື່ອສ້າງແຫຼ່ງລາຍຮັບ ແລະ ຈັດເກັບລາຍຮັບໃຫ້ຖືກຕ້ອງ. ຄຸ້ມຄອງຫົວໜ່ວຍທຸລະກິດ, ອຸດສາຫະກຳ, ການຄ້າ, ການບໍລິການ ແລະ ອື່ນໆ ຕາມການແບ່ງຂັ້ນຄຸ້ມຄອງ. 10, ຄຸ້ມຄອງ ແລະ ປະຕິບັດແຜນລາຍຮັບລາຍຈ່າຍຕາມການມອບໝາຍຂອງຄະນະກຳມະການປົກຄອງເມືອງ, ນະຄອນ. 11, ອອກຂໍ້ຕົກລົງ, ຄຳສັ່ງ, ຄຳແນະນຳ, ແຈ້ງການ, ສັ່ງໂຈະ ຫຼື ຍົກເລີກນິຕິກຳຂອງຕາແສງ ແລະ ຂອງບ້ານທີ່ຂັດກັບກົດໝາຍ, ຍົກເວັ້ນຄຳຕົກລົງກ່ຽວກັບການດຳເນີນຄະດີຂອງອົງການໄອຍະການປະຊາຊົນ ແລະ ສານປະຊາຊົນທ້ອງຖິ່ນ, ສະເໜີຂັ້ນເທິງພິຈາລະນາໂຈະ ຫຼື ຍົກເລີກນິຕິກຳຂອງຂະແໜງການທີ່ຂັດກັບກົດໝາຍ. 12, ຄຸ້ມຄອງການເຄື່ອນໄຫວຂອງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ, ຄົນທີ່ບໍ່ມີສັນຊາດທີ່ມາຕັ້ງຖິ່ນຖານ ແລະ ຍົກຍ້າຍໄປມາຢູ່ໃນຕາແສງ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ສະກັດກັ້ນ ແລະ ຕ້ານປາກົດການຫຍໍ້ທໍ້ພາຍໃນຕາແສງ. 13, ຮັບພິຈາລະນາແກ້ໄຂຄຳສະເໜີ, ສຶກສາອົບຮົມ ແລະ ໄກ່ເກ່ຍຂໍ້ຂັດແຍ່ງຂອງປະຊາຊົນພາຍໃນຕາແສງ. ຂຶ້ນໃນທ້າຍອາທິດທີ່ຜ່ານມາຢູ່ທີ່ວັດບ້ານລາດຄວາຍ ໂດຍການເຂົ້າຮ່ວມຂອງທ່ານ ຄຳເຫວີຍ ສີຫາຄຳ ຮອງປະທານຄະນະກຳມາທິການປົກຄອງເມືອງໄຊທານີ, ມີຫົວໜ້າຫ້ອງການສາທາລະນະສຸກເມືອງ, ປະທານສະຫະພັນແມ່ຍິງເມືອງ, ເລຂາຮາກຖານກຸ່ມທ່າງ່ອນ, ນາຍບ້ານອ້ອມຂ້າງ ແລະ ປະຊາຊົນເຂົ້າຮ່ວມ. ດຣ. ນາງ ພຸດມະນີ ທຳມະວົງ ຫົວໜ້າໂຄງການການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ ໂດຍການນຳໃຊ້ຍຸງໂວບັກເຄຍ ໄດ້ລາຍງານກ່ຽວກັບການສ້າງຂະບວນການໃນຄັ້ງນີ້ ມີຈຸດປະສົງຫຼັກເພື່ອແນໃສ່ຫຼຸດຜ່ອນອັດຕາການເຈັບເປັນ ແລະ ເສຍຊີວິດຂອງປະຊາຊົນຈາກພະຍາດໄຂ້ເລືອດອອກໃຫ້ຢູ່ໃນລະດັບຕ່ຳສຸດ, ໂດຍເນັ້ນໃສ່ການປຸກລະດົມໃຫ້ທຸກພາກສ່ວນໃນສັງຄົມ, ຕັ້ງແຕ່ອຳນາດການປົກຄອງບ້ານ, ອົງການຈັດຕັ້ງມະຫາຊົນ, ຕະຫຼອດຮອດພໍ່ແມ່ປະຊາຊົນ ເຂົ້າຮ່ວມເປັນເຈົ້າການນຳກັນໃນກິດຈະກຳດັ່ງກ່າວ. ເຊິ່ງທີມງານແພດໝໍ ແລະ ອາສາສະໝັກສາທາລະນະສຸກບ້ານ ຫຼືວ່າ ອສບ ໄດ້ມີການລົງຕິດຕາມ ແລະ ກໍແນະນຳປະຊາຊົນໃນແຕ່ລະຄົວເຮືອນ ໃຫ້ພ້ອມກັນຈັດຕັ້ງປະຕິບັດຫຼັກການ 5 ປ ຢ່າງເຂັ້ມງວດ, ເຊິ່ງປະກອບມີ ປ ປ່ຽນນ້ຳໃນພາຊະນະທີ່ບໍ່ມີຝາປິດ, ປ ປິດຝາພາຊະນະໃສ່ນ້ຳໃຫ້ສະໜິດ, ປ ປ່ອຍປາຫາງນົກຍູງເພື່ອວ່າກິນໜອນນ້ຳຍຸງລາຍ, ປ ປັບປຸງສິ່ງແວດລ້ອມອ້ອມເຮືອນບໍ່ໃຫ້ມີນ້ຳຂັງ ແລະກໍປະຕິບັດໃຫ້ເປັນນິໄສທຸກໆອາທິດ. ພ້ອມດຽວກັນນັ້ນ, ທາງພາກສ່ວນທີ່ກ່ຽວຂ້ອງຍັງໄດ້ມີການແຈກຢາຍຢາຂ້າໜອນນ້ຳໃສ່ໃນໂອ່ງນ້ຳຢູ່ຕາມຈຸດສ່ຽງ, ຈຸດສະຖານທີ່ສາທາລະນະ, ໂຮງຮຽນ ແລະກໍເຂດທີ່ວ່າມີການລາຍງານການລະບາດຂອງພະຍາດດັ່ງກ່າວຢ່າງທົ່ວເຖິງ, ຖືວ່າເປັນອີກໜຶ່ງຂອງວຽກງານໃນການສາທາລະນະສຸກຂອງທາງດ້ານເມືອງໄຊທານີ ທີ່ວ່າໄດ້ມີການປຸກລະດົມບັນດາພໍ່ແມ່ປະຊາຊົນໃຫ້ຮ່ວມໃຈກັນໃນການປະຕິບັດ 5 ປ ເພື່ອວ່າຫຼຸດຜ່ອນພະຍາດໄຂ້ຍຸງລາຍທີ່ວ່າມີການແຜ່ລະບາດໃນປັດຈຸບັນນັ້ນເອງ. ຫຼື ສະແກມເມີ. ໃນວັນທີ 4 ກໍລະກົດ 2026, ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ, ກະຊວງປ້ອງກັນຄວາມສະຫງົບ, ສາທາລະນະລັດປະຊາທິປະໄຕປະຊາຊົນລາວ ສົມທົບກັບຄະນະສູນຮ່ວມມືວຽກງານຕຳຫຼວດລາວ-ຈີນ ໄດ້ດຳເນີນການນຳສົ່ງຜູ້ຖືກຫາສັນຊາດຈີນ ຈຳນວນ 174 ຄົນ, ຍິງ 4 ຄົນ ໃຫ້ເຈົ້າໜ້າທີ່ຕຳຫຼວດສາທາລະນະລັດປະຊາຊົນຈີນ ໂດຍຜ່ານດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ ເພື່ອສືບຕໍ່ດຳເນີນການສືບສວນສອບສວນ. ຜູ້ຖືກຫາຈຳນວນດັ່ງກ່າວຖືກກັກຕົວໄດ້ ຫຼັງຈາກເຈົ້າໜ້າທີ່ວິຊາສະເພາະກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕິດຕາມກວດກາ ແລະ ແກ້ໄຂເປົ້າໝາຍສົງໄສວ່າ ກຸ່ມຄົນດັ່ງກ່າວມີການເຄື່ອນໄຫວລະເມີດຕໍ່ກົດໝາຍວ່າດ້ວຍການເຂົ້າອອກ ແລະ ຄຸ້ມຄອງຄົນຕ່າງປະເທດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມຂໍ້ກ່າວຫາບໍ່ເຂົ້າອອກຕາມດ່ານທີ່ທາງການກຳນົດ, ເຮັດວຽກບໍ່ຖືກເປົ້າໝາຍ, ດຳເນີນທຸລະກິດປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ, ລັກລີ້ຊ່ອນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຄື່ອນໄຫວກໍ່ອາຊະຍາກຳສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ, ໂດຍຖືກຈັດສົ່ງມາຈາກຫຼາຍພາກສ່ວນເຊັ່ນ ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ປ້ອງກັນຄວາມສະຫງົບແຂວງຄຳມ່ວນ, ປ້ອງກັນຄວາມສະຫງົບແຂວງວຽງຈັນ, ພ້ອມທັງສົ່ງມອບເຄື່ອງຂອງກາງການກະທຳຜິດຈຳນວນຫຼາຍ ເປັນຕົ້ນແມ່ນຄອມພິວເຕີ ແລະ ໂທລະສັບມືຖື ເພື່ອເປັນຂໍ້ມູນຫຼັກຖານໃຫ້ແກ່ການສືບຕໍ່ດຳເນີນການສືບສວນສອບສວນຂອງເຈົ້າໜ້າທີ່ຕຳຫຼວດສາທາລະນະລັດປະຊາຊົນຈີນ. ພິທີມອບຮັບຕົວຜູ້ຖືກຫາຄັ້ງນີ້, ຕາງໜ້າຝ່າຍລາວເຊັນບົດບັນທຶກມອບຮັບໂດຍທ່ານພັນເອກ ຟອງສາລີ ຈັນທະວົງສາ ຮອງຫົວໜ້າກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ຝ່າຍຈີນເຊັນຮັບໂດຍພັນໂທ ຈາງສຽນ ຫົວໜ້າໜ່ວຍງານ ຕມ ເມືອງເມິງຫຼ້າກິ່ງ ແຂວງສິບສອງພັນນາ ແຂວງຢຸນນານ ສາທາລະນະລັດປະຊາຊົນຈີນ. ຕໍ່ກັບປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ຈຶ່ງຂໍຮຽກຮ້ອງມາຍັງປະຊາຊົນໃຫ້ມີສະຕິຕໍ່ກົນອຸບາຍຂອງພວກກຸ່ມຄົນບໍ່ດີ, ເພາະປັດຈຸບັນນີ້ບັນຫາອາຊະຍາກຳທາງໂທລະຄົມ ແລະ ການສື່ສານ ຫຼື ອາຊະຍາກຳທາງລະບົບຄອມພິວເຕີ, ສະແກມເມີ, ແມ່ນມີຮູບແບບການຫຼອກລວງທີ່ຫຼາກຫຼາຍ, ສະນັ້ນຕ້ອງມີວິທີປ້ອງກັນຕົນເອງ. ພ້ອມນີ້ນັກທຸລະກິດ ແລະ ຊາວຄ້າຂາຍ ຫຼື ຜູ້ປະກອບການເຮືອນໃຫ້ເຊົ່າ, ໂຮງແຮມ, ອາພາດເມັນ, ຫ້ອງແຖວ ຕ້ອງມີສ່ວນຮ່ວມ ແລະ ໃຫ້ການຮ່ວມມືກັບເຈົ້າໜ້າທີ່, ບໍ່ໃຫ້ກຸ່ມຄົນບໍ່ດີມາສວຍໃຊ້ສະຖານທີ່ຂອງຕົນໃນການກະທຳຜິດກົດໝາຍ. ຕ້ອງມີມາດຕະການທີ່ເຂັ້ມງວດຕໍ່ຜູ້ໃຊ້ບໍລິການ. ຖ້າຫາກພົບເຫັນມີການເຄື່ອນໄຫວທີ່ບໍ່ຖືກຕ້ອງຕາມກົດໝາຍ, ຕ້ອງໄດ້ລາຍງານຕໍ່ເຈົ້າໜ້າທີ່ຢ່າງຮີບດ່ວນ. ເຈົ້າ ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນວຽກງານຂອງກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ທີ່ໄດ້ນຳສົ່ງຕົວຜູ້ຖືກຫາສະແກມເມີຈຳນວນ 174 ຄົນ ໃຫ້ກັບເຈົ້າໜ້າທີ່ຕຳຫຼວດສາທາລະນະລັດປະຊາຊົນຈີນ. 2 ກໍລະກົດ 2026 ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ປກສ ນະຄອນຫຼວງວຽງຈັນ ໄດ້ມີການຮັບແຈ້ງຈາກພົນລະເມືອງດີ ວ່າມີເປົ້າໝາຍສົງໄສເປັນກຸ່ມແກ້ງການພະນັນ ແລະ ສະແກມເມີ ຢູ່ທີ່ຊັ້ນ 5 ຂອງໂຮງແຮມແຫ່ງໜຶ່ງ ໃນຕະຫຼາດຊາງຈຽງ ຕັ້ງຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມາຮອດວັນທີ 3 ກໍລະກົດ 2026 ເວລາ 21 ໂມງ, ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ຈຶ່ງໄດ້ລົງມ້າງກຸ່ມດັ່ງກ່າວ, ສາມາດກັກຕົວເປົ້າໝາຍໄດ້ 28 ຄົນ, ເປັນຍິງເກົ້າຄົນ, ພ້ອມເຄື່ອງຂອງກາງທີ່ວ່າໃຊ້ເຂົ້າໃນການກະທຳຜິດຈຳນວນຫຼາຍລາຍການ. ການລົງມ້າງກຸ່ມແກ້ງດັ່ງກ່າວໃນຄັ້ງນີ້ລວມມີສາມຈຸດ, ຄືຈຸດທີ 1 ຢູ່ທີ່ຫ້ອງ 48502 ໄດ້ພົບເຫັນພວກກ່ຽວນີ້ກຳລັງຫຼິ້ນການພະນັນ ແລະ ຖ່າຍທອດສົດອອນລາຍໄພ້ນົກກະຈອກເທດ, ສາມາດກັກຕົວເປົ້າໝາຍໄດ້ 28 ຄົນ, ເປັນຍິງເກົ້າຄົນ, ສັນຊາດຈີນ. ໃນນີ້ມີໜັງສືຜ່ານແດນໜຶ່ງຄົນ, ບໍ່ມີໜັງສືຜ່ານແດນ 27 ຄົນ. ສາມາດຍຶດເຄື່ອງຂອງກາງໄດ້ຄືໂນ້ດບຸກໜຶ່ງໜ່ວຍ, ໂທລະສັບ 45 ໜ່ວຍ, ໂຕະພະນັນສາມໜ່ວຍ ແລະ ກໍຊິບຫຼຽນພະນັນອີກຈຳນວນໜຶ່ງ. ຈຸດທີ 2 ແມ່ນຢູ່ທີ່ຫ້ອງ E8506 ຜູ້ຖືກສົງໄສແກ້ງຄໍເຊັນເຕີແມ່ນເປັນຄົນຈີນ, ໄດ້ເອົາໂຕຫຼົບໜີ, ສາມາດຍຶດເຄື່ອງຂອງອຸປະກອນໄດ້, ມີໂທລະສັບ 30 ໜ່ວຍ, ຄອມພິວເຕີ 14 ໜ່ວຍ, ໂນ້ດບຸກໜຶ່ງໜ່ວຍ, ຫົວກະຈາຍ Wi-Fi ສາມໜ່ວຍ ແລະກໍຈຸດທີສາມແມ່ນຢູ່ທີ່ຫ້ອງ B233. ຜູ້ຖືກສົງໄສແກ້ງສະແກມເມີແມ່ນເປັນຄົນຫວຽດນາມ, ໄດ້ມີການສ້າງເຟສບຸກປອມເພື່ອວ່າສໍ້ໂກງຈຳນວນ 10 ຄົນ, ໃນນີ້ເປັນເພດຍິງສອງຄົນ, ໄດ້ເອົາຕົວຫຼົບໜີ, ສາມາດຍຶດເຄື່ອງຂອງກາງໄດ້ ຄືບັດແຮງງານຂອງປະເທດກຳປູເຈຍ, ອອກຊື່ຄົນຫວຽດນາມຈຳນວນ 10 ບັດ, ຄອມພິວເຕີ 25 ໜ່ວຍ, ໂນ້ດບຸກເຈັດໜ່ວຍ, ໂທລະສັບ 22 ໜ່ວຍ, ປຣິນເຕີໜຶ່ງໜ່ວຍ, ຫົວ Wi-Fi ໜຶ່ງໜ່ວຍ, ແປ້ນພິມຄີບອດ 27 ອັນ, ໂຕະ 15 ໜ່ວຍ ແລະ ຕັ່ງອີກ 30 ໜ່ວຍ. ປັດຈຸບັນເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດໄດ້ມີການກັກຕົວເປົ້າໝາຍໄວ້ຄຸມຂັງຊົ່ວຄາວ ເພື່ອສືບສວນສອບສວນຂະຫຍາຍຜົນຫາຫົວໂປ້ໂຕການ ແລະກໍເຮັດໃຫ້ບັນຫາດັ່ງກ່າວນີ້ມີຄວາມກະຈ່າງແຈ້ງຫຼາຍຂຶ້ນ. ຖືວ່າເປັນອີກໜຶ່ງຜົນງານຂອງທາງດ້ານ ປກສ ນະຄອນຫຼວງວຽງຈັນ ທີ່ວ່າສາມາດຈັບກຸ່ມແກ້ງ ບໍ່ວ່າຈະເປັນແກ້ງພະນັນ ແລະກໍແກ້ງສະແກມເມີດັ່ງກ່າວໄດ້ ຢູ່ທີ່ເຂດຕະຫຼາດຊັງຈຽງໃນຄັ້ງນີ້ເຖິງ 28 ຄົນດ້ວຍກັນ ທ່ານຜູ້ຊົມ. ນາຈະເລີນຕື່ມອີກ. ສຳລັບພິທີປະກາດສ້າງຕັ້ງຕາແສງນາຈະເລີນເປັນຕາແສງທີສອງຂອງເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ຫ້ອງການຕາແສງດັ່ງກ່າວ, ເຊິ່ງຕັ້ງຢູ່ຫ່າງຈາກໃຈກາງເທດສະບານເມືອງ 14 ກິໂລແມັດ. ມີສະພາບພື້ນທີ່ທີ່ວ່າເປັນເຂດຮາບພຽງ ແລະ ພູພຽງ, ເຊິ່ງເປັນເຂດອຸດົມສົມບູນທາງດ້ານທຳມະຊາດ, ມີແມ່ນ້ຳຕອນໄຫຼຜ່ານ, ເໝາະສົມແກ່ການປູກພືດ, ປູກຝັງ, ລ້ຽງສັດ ແລະ ການບໍລິການ, ການທ່ອງທ່ຽວທຳມະຊາດ, ມີທາງເຊື່ອມຕໍ່ລະຫວ່າງເມືອງສັງທອງໄປສູ່ແຂວງວຽງຈັນ. ສຳລັບຕາແສງນາຈະເລີນມີເນື້ອທີ່ທັງໝົດ 36,750 ເຮັກຕາ, ປະກອບມີ 11 ບ້ານເຂົ້າກັນ ຄື ບ້ານໃຫຍ່ນາຈະເລີນ, ບ້ານເຕົາໄຫ, ບ້ານກົ້ວ, ບ້ານນາຫອຍປັງ, ບ້ານໄຮ່ເໜືອ, ບ້ານນາຕານ, ບ້ານໜອງບົວ, ບ້ານນາປໍ, ບ້ານກ້ວຍ, ບ້ານຊໍ້ ແລະກໍບ້ານວັງມ້າ, ເຊິ່ງມີພົນລະເມືອງທັງໝົດ 10,754 ຄົນ, 2,134 ຄອບຄົວ ແລະ ມີຢູ່ 187 ໜ່ວຍ. ໃນພິທີໄດ້ມີການຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ, ຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ຄະນະກຳມະການປົກຄອງຕາແສງ ແລະ ຄະນະບໍລິຫານງານພັກຮາກຖານຕາແສງນາຈະເລີນ. ພ້ອມດຽວກັນນີ້ກໍໄດ້ມີການເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການເປີດຕາແສງ. ເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ພົນຈັດຕະວາ ໂສພາວັນ ທຳມະເທວາ ກຳມະການປະຈຳພັກ, ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງ, ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ກໍຖືວ່າໄດ້ມີການປະກາດສ້າງຕັ້ງເປັນທີ່ຮຽບຮ້ອຍກັນແລ້ວ ທ່ານຜູ້ຊົມ, ກັບທາງດ້ານຕາແສງນາຈະເລີນ ທີ່ວ່າເປັນຕາແສງທີສອງຂອງເມືອງສັງທອງ ນະຄອນຫຼວງວຽງຈັນຂອງພວກເຮົານັ້ນເອງ. ຊົມກໍຄືຈະເປັນຄລິບວິດີໂອທີ່ວ່າເປັນນັກທ່ອງທ່ຽວຕ່າງປະເທດຕ່າງຊາດ, ສ່ວນໃຫຍ່ກໍຈະມາຈາກແຖວເອີຣົບພຸ້ນແຫຼະ ທ່ານຜູ້ຊົມ, ທີ່ວ່າເພິ່ນມາທ່ອງທ່ຽວຢູ່ທີ່ ສປປ ລາວ ຂອງພວກເຮົາ. ແລ້ວກໍປົກກະຕິສ່ວນຫຼາຍໃນລະດູຝົນແບບນີ້ ເຮົາກໍຈະເຫັນປະຊາຊົນລາວພວກເຮົາ ໂດຍສະເພາະແມ່ນຊາວໄຮ່ຊາວນາ ທີ່ວ່າພາກັນດຳນາປູກເຂົ້າ. ແຕ່ວ່າພິເສດກວ່ານັ້ນ, ພາບນີ້ເປັນພາບທີ່ວ່າສ້າງຄວາມປະທັບໃຈ, ກໍຄືໄດ້ມີນັກທ່ອງທ່ຽວຕ່າງຊາດພາກັນມາດຳນາແບບຄົນລາວ ທ່ານຜູ້ຊົມ. ແລ້ວກໍແຕ່ລະຄົນນີ້ດຳນາເກັ່ງກັນຫຼາຍ, ສັງເກດຈາກເພິ່ນໄດ້ມີການດຳນາເປັນແຖວແບບລະອຽດງາມດີ ທ່ານຜູ້ຊົມ, ຄືກັບວ່າເປັນຊາວນາແທ້ໆ. ເມື່ອວ່າເຫັນພາບເຫຼົ່ານີ້ແລ້ວກໍແສນພູມໃຈໃນຄວາມເປັນລາວ, ແຕ່ວ່າເປັນທາງຕ່າງຊາດ, ເປັນທາງຝຣັ່ງພວກເພິ່ນ ທີ່ວ່າຍັງມັກວິຖີຊີວິດແບບຄົນລາວຂອງພວກເຮົາ. ເຊິ່ງການດຳນາຢູ່ທີ່ດອນນາງລອຍ ແຂວງຈຳປາສັກແຫ່ງດັ່ງກ່າວນີ້ ແມ່ນເກີດມາຈາກແນວຄວາມຄິດຂອງຈານເປົາ ທີ່ວ່າເປັນເຈົ້າຂອງເຮືອນພັກ ໄດ້ນຳພານັກທ່ອງທ່ຽວມາຮຽນຮູ້ການດຳລົງຊີວິດແບບຄົນລາວ, ມາດຳນາປູກເຂົ້າກັບຊາວບ້ານ, ໃຊ້ຊີວິດຢູ່ກັບທຳມະຊາດ. ເຊິ່ງວ່ານັກທ່ອງທ່ຽວກໍບອກວ່າເປັນຄັ້ງທຳອິດທີ່ວ່າໄດ້ດຳນາແບບນີ້ ແລ້ວກໍຮູ້ສຶກດີໃຈຫຼາຍ. ບາງຄົນ ທ່ານຜູ້ຊົມ ມາຈາກປະເທດພຸ້ນແຫຼະ, ຝຣັ່ງແດ່, ຈາກເຢຍລະມັນແດ່ ຫຼືວ່າຈາກອິນໂດເນເຊຍ, ແຕ່ວ່າໄດ້ມາຢູ່ລາວແລ້ວ ແລ້ວກໍຮູ້ສຶກປະທັບໃຈຫຼາຍ ແລ້ວກໍຢາກຈະດຳລົງຊີວິດແບບລາວໆ. ເຈົ້າຂອງບ້ານພັກເພິ່ນຈັດໃຫ້ເລີຍ ທ່ານຜູ້ຊົມ, ພານັກທ່ອງທ່ຽວກຸ່ມດັ່ງກ່າວໄປດຳນາແບບຄົນລາວກັນ ທ່ານຜູ້ຊົມ. ຖືວ່າສ້າງຄວາມປະທັບໃຈກັນຫຼາຍໃຫ້ແກ່ບຸກຄົນທີ່ວ່າໄດ້ເຫັນພາບດັ່ງກ່າວເມື່ອກີ້ນີ້.